ເຂົ້າງານຢູ່ເນາະ ລົດກໍຈະປິດຕາດຢູ່. ນີ້ຈະເປັນວົງວຽນໂທລະພາບເນາະ ລົດກໍຈະໜາແໜ້ນ. ເຮົາຊິລ້ຽວຊ້າຍໄປທາງຄຳຮຸ່ງ ໄປທາງສີວິໄລເນາະ. ຈະຕິດໆເປັນບາງຊ່ວງເນາະ. ຕອນນີ້ເຮົາກໍຮອດໜ້າ ມຊ ແລ້ວເນາະ ມະຫາໄລແຫ່ງຊາດເນາະ. ໄຟແດງບໍ່ທັນເລີຍເນາະ. ກໍຈະຮອດແລ້ວ ໜ້າມະຫາໄລແຫ່ງຊາດລາວເນາະ. ນີ້ ແລ້ວເຮົາກໍຊິເຂົ້າໄປຈອດລົດເນາະ. ນີ້ກໍຈະເປັນບ່ອນຈອດລົດເນາະ. ວ້າວ ຍັງມືດຢູ່ຈ້າ ຍັງມືດຢູ່ຈ້າ. ກວ້າງຂວາງເນາະ ບ່ອນຈອດລົດກວ້າງຂວາງເດີ. ບໍ່ແອອັດຄືແຕ່ເກົ່າແລ້ວເນາະ. ອັນນີ້ຈະເປັນຮ້ານຂາຍເຄື່ອງເນາະ ຂາຍເຄື່ອງ ຂາຍເກີບ ຂາຍເສື້ອຜ້າເນາະ. ຢູ່ເທິງນີ້ຈະເປັນຮ້ານຂາຍເກີບ ຂາຍເສື້ອຜ້າ. ອັນນີ້ກໍຈະເປັນໂຊນເສື້ອຜ້າຄືກັນຫັ້ນແຫຼະ ສ່ວນຫຼາຍເຂົາເຈົ້າຂາຍເສື້ອຜ້າເນາະ. ແຕ່ໂຊນ ແລ້ວໂຕນີ້ ສາມຮ້ານໂຕນີ້ຈະເປັນໂຕເກົ່າເນາະ ໂຕເກົ່າສະໄໝທີ່ເພິ່ນຍັງບໍ່ທັນໄດ້ເຮັດເນາະ. ໂຕນີ້ເພິ່ນຍ້າຍຈາກຟາກນັ້ນມາເປັນຟາກນີ້ແລ້ວເນາະ. ນີ້ກໍຈະເປັນຫົນທາງ. ກັບມາຍ່າງເລາະຄືເກົ່າເນາະ. ມັນຈະມີຮ້ານຂາຍເກີບ ຂາຍເສື້ອຜ້າເນາະ ແລ້ວຂາຍເຄື່ອງສຳອາງ. ສ່ວນຫຼາຍເຂົາເຈົ້າກໍຈະເນັ້ນເສື້ອຜ້າ ເກີບ ແຖວໂຊນນີ້ເນາະ ແລ້ວກໍກິບຊັອບ ກະເປົາບໍ ຈັ່ງຊີ້ນະ. ຄົນກໍຫຼາຍແດ່ເນາະຊ່ວງນີ້. ແລ້ວເຮົາຊິພາໄປເບິ່ງອັນຕະຫຼາດສົດເນາະ. ຕະຫຼາດສົດນະ ໂຕນີ້ຈະເປັນຕະຫຼາດສົດເນາະ. ຕະຫຼາດສົດນີ້ຈະເປັນຂາຍຂອງກິນເນາະ ຂາຍຂອງກິນສຸກ ຂາຍຂອງກິນແຫ້ງ ຂາຍຊີ້ນ ຂາຍປາ ຂາຍຜັກເນາະ. ຈະເປັນໂຊນ ເພາະວ່າເຂົາເຈົ້າແຍກກັນເນາະ ເປັນໂຊນພວກອາຫານຈະຢູ່ ອັນນີ້ກໍຈະເປັນຮ້ານເຂົ້າເນາະ. ຄົນກໍຈະຄຶກຄື້ນເນາະ ເພາະວ່າເປັນຕະຫຼາດ ສ່ວນຫຼາຍກໍເປັນນັກຮຽນເນາະ ນັກຮຽນຢູ່ໂຮງຮຽນມະຫາໄລແຫ່ງຊາດນີ້ແຫຼະ ມາຊື້ອາຫານ. ໂອເຄ ຫຼັງຈາກເຮົາເລາະຕະຫຼາດແລ້ວເນາະ ເປັນຈັ່ງໃດ ງາມບໍ່ ຕະຫຼາດຫຼັງໃໝ່ເນາະ? ຢ່າລືມພາກັນກົດໄລ ກົດແຊ ກົດຊັບສະໄຄຣບໃຫ້ພວກເຮົາແດ່ເດີ. ໄປກ່ອນເດີ ບາຍບາຍ.